ສະບາຍດີເພື່ອນໆ, ມື້ນີ້ກໍມານາຄືເກົ່າ. ເຮົາມາເບິ່ງບ່ອນທີ່ວ່າເຮົາໃຫ້ເຂົາດຸດໄວ້ເນາະ. ຝົນກໍບໍ່ຕົກມາພໍເທື່ອຊ່ວງນີ້, ຕົກໜ້ອຍດຽວແຕ່ສີ່ຫ້າມື້ກ່ອນ, ບໍ່ຕົກແຮງຄືທາງເຂົາ. ມັນກໍຊິແລ້ງໆແດ່. ເຮົາກໍຈູດກະຕໍໄມ້ ຈູດເຮີໄມ້ເນາະ ເພື່ອເປັນຝຸ່ນ ເພື່ອເຮົາຊິປູກໝາກແຕງ ໝາກພິກ ໝາກເຂືອ. ມີຫຼາຍກະໂພນຢູ່ ເຮົາວ່າປູກບໍ່ທົ່ວບໍ່ເຖິງເນາະ ຜູ້ດຽວ ບໍ່ດຸເຮັດຮົ້ວຄືເຂົາ ກໍເລີຍເອົາແຕ່ສອງສາມໂພນກໍພໍ. ນີ້ກໍຄືບ່ອນເຮົາຈູດໄປນຳແດ່ເນາະ. ຕໍ່ໄປເຮົາຊິມາເກັບໝາກຫວ້າ ບັດນີ້ເກັບໝາກຫວ້າ ໝາກຫວ້າຫວານໜ້າຖຽງແມ່ເຖົ້າ ຕິດກັບນາເຮົາ. ນີ້ກໍຂຶ້ນລົດໄຖ ຂຶ້ນເຮືອນລົດໄຖ ລົດໄຖແບບບ້ານນາເຮົາພີ່ນ້ອງ. ຂຶ້ນເຮືອນລົດໄຖເກັບໝາກຫວ້າ ເກັບໝາກຫວ້າແລ້ວເຮົາກໍຊິເມືອບ້ານເນາະ. ບັນຍາກາດຢູ່ນາຢູ່ໄຮ່ກໍແບບນີ້ເດີພີ່ນ້ອງເດີ ອາກາດຮ້ອນໆແດ່. ຢູ່ບ້ານນອກເຮົາກໍສະບາຍໄປອີກແບບໜຶ່ງເນາະ. ອີກດົນສ່ຳໃດ ຊິໄດ້ກັບໄປເນາະບ້ານເຮົາ ເວົ້າກັບສາຍລົມໜາວໃຫ້ຕ່າວຄືນອອກເມືອບ້ານ ວ່າອີກບໍ່ດົນ ບໍ່ນານຊິຫອບຝັນເມືອບ້ານເຮົາ ພໍ່ແມ່ພີ່ນ້ອງລຸງປ້າເດີນ້າອາວ ບໍ່ຕ້ອງຫ່ວງເດີເຈົ້າ ຍັງຄືເກົ່າເດີຄວາມຫວັງ.